ໂນໂລຢີ ແລ້ວກໍສາມາດຈົດສິດທິບັດໄປໄດ້ທົ່ວໂລກ ກໍຄືບໍ່ມີຜູ້ໃດສາມາດຮຽນແບບສິດທິບັດໂຕນີ້ໄດ້ ນະວັດຕະກຳ AC. ເຫດຜົນທີ່ເພິ່ນຄົ້ນຄວ້າ ຄົ້ນພົບໄດ້ຄື ເພິ່ນເປັນຄົນທຳອິດທີ່ຄົ້ນຄວ້າເອົາໝາກອາກຕິກເຂົ້າໄປໃນຫີນນະ. ໝາກອາກຕິກເປັນຈັ່ງໃດ? ກໍຄືວິດີໂອທີ່ເຮົາໄດ້ເບິ່ງກັນເມື່ອກີ້ນີ້ເນາະ. ນີ້ ຜະລິດຕະພັນຫຼັກໆຂອງບໍລິສັດກໍຈະມີຢູ່ສີ່ລາຍການຫຼັກ. ອັນທີໜຶ່ງແມ່ນຢາດູດແຂ້ວ, ອັນທີສອງແມ່ນເຈວລ້າງໜ້າ, ອັນທີສາມແມ່ນເຊຣັມ, ອັນທີສີ່ແມ່ນໂປຣວິຕ້າລູກອົມ. ໂປຣວິຕ້າລູກອົມນີ້ກໍຈະແຍກລົດກັນອີກ, ກໍຈະມີລົດລິງຄອນເບີຣີ, ລົດສົ້ມ ແລ້ວກໍລົດຊັອກໂກແລັດ. ບໍ່ຮູ້ວ່າພໍ່ໝູແຂງໄດ້ຊິມລົດໃດລະ? ສາມກິ່ນ. ກູດຈອບເຂົ້າໄປ. ມິສເຕີກູດຈອບ ຍັງບໍ່ທັນໄດ້ຊິມບໍ? ເຫັນນຳກັນຕະຫຼອດ ຍັງບໍ່ມີໂອກາດໄດ້ຊິມເນາະ. ສະແດງວ່າຕ້ອງຈ່າຍໄປຢູ່ປະມານ 20,000 ຕໍ່ໜຶ່ງຄັ້ງເທື່ອອົມບໍ? ໄດ້ໜຶ່ງເມັດ. ອັນນີ້ບໍ່ແມ່ນຍັງບໍ່ທັນໄດ້ຊິມ, ດຽວຈະໃຫ້ເອື້ອຍເພັດເອົາມາໃຫ້ຊິມເນາະ, ດຽວຈະໃຫ້ເອື້ອຍເພັດເອົາມາໃຫ້ຊິມ. ເຊັ່ນວ່າເອື້ອຍເພັດເອົາໂປຣວິຕ້າມາໃຫ້ພໍ່ໝູແຂງຊິມກັນ. ລົບກວນນິດໜຶ່ງ ຫຼືວ່າຄ່ອຍວ່າກັນໄປ. ລົບກວນແຊັດເອົາ ເພາະວ່າຖ່າຍວິດີໂອຢູ່ ເນາະ. ແລ້ວກະໂຕນີ້ ນະວັດຕະກຳ AC2 ກໍຈະຢູ່ໃນສິນຄ້າຂອງເຮົາໄປຕະຫຼອດ. ແລ້ວກະເຮົາມີສິນຄ້າທີ່ແຕກຕ່າງໂດຍມີສ່ວນປະສົມຈາກໝາກອາກຕິກສະຕໍເບີຣີ ພືດຊະນິດນີ້ຈະເລີນເຕີບໂຕຢູ່ໃນແຖບເທືອກເຂົາສະແກນດິເນວຽນເທົ່ານັ້ນ. ອັນນີ້ເພິ່ນເອີ້ນວ່າເປັນພືດປ່າເນາະ, ເປັນພືດປ່າ ບໍ່ແມ່ນພືດບ້ານ, ເຮົາບໍ່ສາມາດເອົາມາເພາະພັນໄດ້ ໝາກອາກຕິກສະຕໍເບີຣີເນາະ. ບັດນີ້ເຮົາຈະມາເວົ້າກ່ຽວກັບໂປຣວິຕ້າໂດຍກົງເນາະ, ເຮົາຈະບໍ່ເວົ້າຢາດູດແຂ້ວ, ເຮົາຈະບໍ່ເວົ້າເຈວລ້າງໜ້າ, ເຮົາຈະບໍ່ເວົ້າເຊຣັມ. ໂປຣວິຕ້ານີ້ກໍຄືໝາກອາກຕິກສະຕໍເບີຣີປະສົມຫຼັກໆ ອອກມາເປັນໂປຣວິຕ້າ ກໍຈະເປັນກ້ອນລັກສະນະນີ້. ບາງຄົນເບິ່ງຮູບຮ່າງກ້ອນແບບນີ້ ເຮົາເຄີຍເຫັນເນາະ, ກໍຄືກ້ອນນີ້ນະ ນີ້ ຄືຂະໜົມອົມກໍວ່າແມ່ນ ຄືຂະໜໍກໍວ່າໄດ້ ແຕ່ຈິງໆມັນເປັນໂປຣວິຕ້າ ມັນເປັນໂປຣວິຕ້າເນາະ. ອັນນີ້ດິນແດນ ຫຼືວ່າຖິ່ນກຳເນີດຂອງໝາກອາກຕິກສະຕໍເບີຣີ. ໝາກຢູ່ລາວບໍ່ມີເດ້ເນາະ. ບໍ່ມີ. ມີ ຫາກບໍ່ແມ່ນໝວດນີ້. ໃກ້ຄຽງຊື່ໆ ແຕ່ບໍ່ແມ່ນເນາະ. ບາດນີ້ໝາກນີ້ມັນເກີດຢູ່ໃສ? ເຂົາບອກວ່າເກີດຢູ່ທີ່ຢູໂຣບເໜືອ. ຢູໂຣບເໜືອກໍຈະຢູ່ນີ້ຂອງພື້ນທີ່ໂລກ ມີແຕ່ແຖວນີ້. ພື້ນທີ່ແຖວນີ້ກໍຈະມີໄອແລນ ມີນໍເວ ມີເດນມາກ ມີສະວີເດັນ ມີຟິນແລນ. ມີນີ້ຫ້າປະເທດນີ້ຢູ່ໃນກຸ່ມສະແກນດິເນວຽນ. ແລ້ວກະສະແກນດິເນວຽນນີ້ກໍຄື 73 ວັນຈະບໍ່ມີພະອາທິດຕົກດິນ. ເຖິງຕົກດິນກໍຈະເປັນສີນີ້. ອັນນີ້ຄືກາງຄືນຂອງເຂົາເຈົ້າເນາະ. ອັນນີ້ຍາມລະດູຮ້ອນຂອງເຂົາເຈົ້າ. ອັນນີ້ຈະເປັນສີນີ້ ເຂົາເອີ້ນວ່າທ້ອງຟ້າສີຂາວ ສີຂຽວກໍໄດ້ເນາະ. ຕອນຍັງນ້ອຍມັນກໍຈະເປັນອອກດອກປາກແດງໆໜ້ອຍໜຶ່ງ ແລ້ວກໍອອກໝາກ. ແລ້ວແຖບນີ້ນີ້ຍາມໜາວເຂົາກໍຈະໜາວຈັດ ໜາວຈົນມີຫິມະ. ແລ້ວຍາມຮ້ອນກໍຮ້ອນຈັດ ກໍຄື 73 ວັນບໍ່ມີຕາເວັນຕົກດິນ. ເຮົາລອງຄິດເບິ່ງວ່າສະພາບ 73 ວັນຕາເວັນບໍ່ຕົກດິນຊິຮ້ອນຂະໜາດໃດ? ເກືອບ 3 ຈັກເດືອນ? ເກືອບ 3 ເດືອນ. ເກືອບ 3 ເດືອນ 2 ເດືອນປາຍ. ເກືອບ 3 ເດືອນ. ສະແດງວ່າເປັນພືດທີ່ທົນທັງໜາວ ແລ້ວກໍທົນທັງຮ້ອນ. ເຂົາ ຄັນຊິເວົ້າແບບອັນໜຶ່ງໂຄສະນາ ເຂົາເອີ້ນວ່າສີທົນໄດ້. ສີທົນໄດ້. ຈະເກີດອະໄລຂຶ້ນກໍສີທົນໄດ້ແນ່ນອນ. ບໍ່ຄ່ອຍໜາວ. ສະແດງພືດອັນນີ້ນີ້ບໍ່ສູນພັນ ບໍ່ດັບ. ແຕ່ພໍຮອດລະດູໜາວມັນກໍຈະບໍ່ເກີດດອກ, ແຕ່ມັນມາເກີດໃນຊ່ວງລະດູຮ້ອນ. ຊ່ວງລະດູຮ້ອນມັນກໍຈະມາອອກດອກອອກໝາກໄປນີ້ເນາະ. ແລະໃນຊ່ວງ 73 ວັນຫັ້ນ ມັນເລີ່ມຈາກອອກດອກອອກໝາກມາຈົນເຖິງລະດູເກັບກ່ຽວຢູ່ໃນຊ່ວງນັ້ນ. ເວົ້າງ່າຍໆ ເປັນພືດໄລຍະສັ້ນ ຊ່ວງໄລຍະ 3 ເດືອນ. ບ້ານເຮົາຄັນທຽບໃສ່ພືດບ້ານເຮົາກໍຈະແມ່ນຫົວຜັກບົ່ວ ຜັກທຽມ ກໍປະມານ 3 ເດືອນເຮົາກໍເກັບຫົວ ກໍປະມານນີ້. ແຕ່ຄຸນຄ່າຂອງມັນຢູ່ພື້ນທີ່ອາກາດ ແລະກັບພືດຊະນິດນີ້ ມັນຢູ່ຕ່າງກັນ. ນີ້ ສັບພະຄຸນມັນໄດ້ແບບນີ້. ອາກຕິກສະຕໍເບີຣີນີ້ເຂົາມັກເອີ້ນກັນວ່າແມ່ນທອງຄຳ ຫຼືວ່າແມ່ນແປຕາມໂຕຄືວ່າເບີຣີ ຫຼືວ່າໝາກໄມ້ວິເສດ. ອັນນີ້ມັນວິເສດຂະໜາດໃດ? ສາມາດເອົາໝາກອັນນີ້ເຂົ້າໄປຢູ່ໃນຫຼຽນຂອງປະເທດຟິນແລນໄດ້ ກໍຄືຢູ່ໃນຫຼຽນຈ່າຍເງິນຂອງເຂົາເຈົ້າ ໄປຢູ່ດ້ານຫຼັງ. ຖ້າສົມມຸດເຮົາປຽບທຽບທີ່ຈະໄປຢູ່ດ້ານຫຼັງຂອງເງິນ ຫຼືວ່າຢູ່ດ້ານໜ້າຂອງເງິນ ຕ້ອງເປັນສິ່ງທີ່ປະເທດນັ້ນໃຫ້ຄວາມສຳຄັນ. ເຊັ່ນ ບ້ານເຮົາໃຫ້ຄວາມສຳຄັນຫຍັງ? ລຸງໄກສອນ ເຮົາກໍເອົາລຸງໄກສອນຂຶ້ນໄປຢູ່ໃນໜ້າເງິນ. ເຮົາໃຫ້ຄວາມສຳຄັນຫຍັງ? ຮວງເຂົ້າ ເຮົາກໍເອົາຮວງເຂົ້າຂຶ້ນໄປຢູ່ເງິນ. ເຮົາໃຫ້ຄວາມສຳຄັນດ້ານສາມຊົນຊາດໃຫຍ່ ເຮົາກໍເອົາຮູບສາມຫຍັງຂຶ້ນໄປ ເຂື່ອນໄຟຟ້າຈັ່ງຊີ້. ແລະປະເທດໄທເດ້ ເພິ່ນເອົາຫຍັງຂຶ້ນ? ເອົາວັດດັງໆ ເອົາພະເຈົ້າຊີວິດຂຶ້ນໄປຢູ່ໃນນັ້ນ. ສະແດງວ່າພືດໂຕນີ້ກໍເປັນພືດທີ່ ແລ້ວປີ 2011 ຫັ້ນໄດ້ໄປຢູ່ໃນຫຼຽນ 2 ຢູໂຣ 2 ຢູໂຣ. ປີ 2015 ຢູ່ທີ່ປະເທດ ຫຼຽນຕົວນີ້ຫຼຽນ 1 ໂດລາຂອງຟີແລນ. ແລ້ວຄຸນຄ່າໂພຊະນາການຂອງມັນກໍຕາມນີ້ແຫຼະ ມີວິຕາມິນສູງທີ່ສຸດໃນຕະກຸນເບີຣີ ໃນພືດຕະກຸນເບີຣີ. ແລ້ວທີນີ້ ຄຸນນະປະໂຫຍດມັນສຳຄັນແມ່ນຫຍັງ? ອັນທີໜຶ່ງ ລົດຄໍເລສເຕີຣອນ, ອັນທີສອງ ປ້ອງກັນໂລກຫຼອດເລືອດຕີບຕັນ, ອັນທີສາມ ປ້ອງກັນໂລກຫົວໃຈ, ອັນທີສີ່ ຂັບລ້າງສານພິດອອກຈາກຮ່າງກາຍ, ອັນທີຫ້າ ເສີມສ້າງພູມຄຸ້ມກັນ, ທີຫົກ ກໍຄືປ້ອງກັນການເກີດໂລກມະເຮັງ. ໂຕຄຳວ່າຂັບສານພິດອອກຈາກຮ່າງກາຍນີ້ ເຮົາເບິ່ງພືດຕົວໃດມັນກໍບໍ່ຄ່ອຍມີ. ຫັ້ນນະ ສົມມຸດວ່າບ້ານເຮົາມີບໍ່? ກໍມີ ຄືເຮົາກິນໝາກນາວເປັນໜ່ວຍບໍ? ກິນໝາກນາວເພື່ອຫຍັງ? ເພື່ອດີທັອກນະ ແຕ່ບໍ່ສາມາດຂັບລ້າງສານພິດອອກຈາກຮ່າງກາຍໄດ້ເລີຍ. ອັນນີ້ກໍຄືລົດເລືອນລິ້ວລອຍ, ຕ້ານອະນຸມູນອິດສະຫຼະ, ປ້ອງກັນໂລກເບົາຫວານ ແລ້ວກໍຊ່ວຍໃນການຍ່ອຍອາຫານ, ບັນເທົາບາດແຜໃນກະເພາະອາຫານ ແລ້ວກໍບຳລຸງກະດູກ, ສ້າງມວນກ້າມເນື້ອ ແລ້ວກໍທີ່ສຳຄັນ ຂ້າເຊື້ອແບັກທີເຣຍ. ອັນນີ້ແມ່ນສັບພະຄຸນຫຼັກໆຂອງໝາກຕິກເຂົ້າເບີຣີ. ແລ້ວໝາກອັນນີ້ນີ້ສ່ວນໃຫຍ່ຈະເປັນອາຫານ ເປັນໝາກໄມ້ເສີບໃຫ້ກັບພະລາຊາ ຫຼືວ່າເປັນພືດທີ່ປ້ອງກັນ ຫຼືວ່າເປັນອາຫານໃຫ້ກັບຈັກກະພັດ. ອັນນີ້ແມ່ນຄວາມສຳຄັນເນາະ. ທີນີ້ຍັງມີຕົວໜຶ່ງກໍຄືລິງຄອນເບີຣີ. ລິງຄອນເບີຣີນີ້ປະກອບໄປດ້ວຍກົດອາມິໂນອໍແກນິກ ວ່າຈະມີວິຕາມິນ A C B ແຄລຊຽມ ແມກນີຊຽມ. ແລ້ວພືດຊະນິດນີ້ນະ ມັນຈະເລັ່ງຢູ່ທີ່ໃດ? ມັນຈະເລັ່ງໃຫ້ແກ້ບັນຫາກ່ຽວກັບລະບົບປັດສະວະຂອງຄົນເນາະ ເຊັ່ນດັ່ງແມ່ ທ່ານອົງພໍ່ເນາະ ກິນຄືນໜຶ່ງແລ້ວຍ່ຽວບໍ່ເຊົາຈັ່ງຊີ້ ແມ່ນຕົວນີ້ແຫຼະເປັນຕົວຂັບ. ຜູ້ທີ່ມີບັນຫາກ່ຽວກັບລະບົບທາງເດີນຂອງປັດສະວະ ຕ່ອມລູກໝາກ ມົດລູກເອີຍ ນິ້ວຖົງ ພົກຍ່ຽວເອີຍ ຈັ່ງຊີ້ໄດ້ເບິດເລີຍ ລວມທັງປະດົງຄໍ ຈະເລີນອາຫານກໍດີວ່າຊັ້ນ. ບາງຄົນຍັງມີກິ່ນປາກເນາະ ກໍສາມາດລົດໄດ້ພ້ອມ. ອ້າວ ອັນນີ້ໜຶ່ງ ທີ່ສຳຄັນກໍຄືໂປຣຕີນນີ້ໃຊ້ນະວັດຕະກຳເທັກໂນໂລຢີຂັ້ນສູງ ກໍຄືນະວັດຕະກຳ AC2 ເນາະ ຕົວນີ້ ແລ້ວກໍປະກອບໄປດ້ວຍເປັບໄທ ທີ່ສຳຄັນນີ້ມີເຖິງຫ້າໄທ ຄໍລາເຈນ ໂປຣຕີນມີເຖິງຫ້າໄທ. ໄທທີໜຶ່ງເວົ້າເລື່ອງກະດູກ ເສັ້ນເອັນ ຜິວໜັງ ແລ້ວກໍກະດູກອ່ອນ ຕາ ຕັບ ປອດ ຫຼອດເລືອດແດງ ແລ້ວກໍໝາກໄຂ່ຫຼັງ ອະໄວຍະວະທາງໃນ ເລັບ ຜົມ ມົດລູກ ພວກນີ້ໄດ້ເບິດເລີຍ. ນີ້ນະວັດຕະກຳເພິ່ນກໍຄືນະວັດຕະກຳ AC2 ປະສົມກັບໄຮໂດຣໄລຄໍລາເຈນ ສາມາດເອົານະວັດຕະກຳນີ້ເຮັດໃຫ້ຄໍລາເຈນນີ້ນະ ຊາບຊຶມ ຫຼືວ່າເຂົ້າສູ່ຮ່າງກາຍຂອງເຮົາໄດ້ເຖິງ 95 ເປີເຊັນ ເຊິ່ງບໍ່ມີອາຫານເສີມໃດນະຕອນນີ້ ເພາະເພິ່ນມີບົດວິໄຈ ບົດສະຫຼຸບ ບົດສຳຫຼວດອອກມາແລ້ວ. ນີ້ກໍຄືໃນ 100 ເປີເຊັນໃດ ພວກທີ່ໄດ້ຮັບສານອາຫານດີທີ່ສຸດກໍຄືພວກເວດ ພວກລິ້ນກ້າມ. ອັນທີສອງກໍຄືນົມ, ອັນທີສາມກໍຄືເປັບໄທບຳລຸງ. ຕົວນີ້ເປັບໄທນີ້ຈະເນັ້ນໄປຢູ່ທີ່ບຳລຸງສະໝອງ. ແຕ່ວ່າໃນ 100 ເປີເຊັນໃດ ເປັບໄທນີ້ຮ່າງກາຍດູດຊຶມໄດ້ພຽງ 16, ຕົວນົມນີ້ໄດ້ຢູ່ທີ່ 26 ແລ້ວກໍໂຕສ້າງກ້າມເນື້ອນີ້ໄດ້ແຕ່ 53 ສະແດງວ່າສິ່ງທີ່ເຫຼືອນີ້ເປັນຂອງເສຍຂອງຮ່າງກາຍ. ແຕ່ໄຮໂດຣໄລຄໍລາເຈນນີ້ 95 ເປີເຊັນ ເສຍບໍ່ພຽງແຕ່ 5 ເປີເຊັນ. ສະນັ້ນເວລາເຮົາກິນອາຫານເສີມໃດກໍແລ້ວແຕ່ ເຮົາຈະໄດ້ຮັບໜ້ອຍ ຮັບບໍ່ເຕັມຮ້ອຍ ໃນປະລິມານສັດສ່ວນທີ່ເຮົາກິນ. ຕົວນີ້ນີ້ຄົນໃດກິນເນາະ ຄົນໃດກິນ ຄົນໃດອົມ ຈະຮູ້ສຶກໄວ ໂດຍສະເພາະແມ່ນຄົນທີ່ມີບັນຫາກ່ຽວກັບໄຂມັນອຸດຕັນ ເຫັນຜົນເລີຍ. ແລ້ວກໍຄົນທີ່ກິນອາຫານສະອາດຈະເຫັນຜົນໄວ ກິນບໍ່ທັນໝົດກ້ອນ ກໍສາມາດຮູ້ສຶກໄດ້ຄືມື່ນໜ້າມື່ນຕາຂຶ້ນມາ. ອັນນີ້ແມ່ນປະຕິກິລິຍາຕອບສະໜອງອັນດັບແລກ. ອັນດັບທີສອງກໍຄືທຸກຄົນກິນຕ້ອງມີການຫິວນອນ, ຮູ້ສຶກວ່າຢາກນອນຫຼາຍຂຶ້ນ, ສະແດງວ່າຮ່າງກາຍຂອງເຮົາຂາດໂປຣຕີນ ຫຼືວ່າຮ່າງກາຍເຮົາບໍ່ໄດ້ພັກຜ່ອນ. ພໍພຽງແຕ່ກິນເມັດດຽວນີ້ ກັບຄືນໄປນອນຕອນແລງນີ້ນອນຫຼັບດີໆ. ເປັນບໍ່ທ່ານມິສເຕີກູຈອບ? ນອນຫຼັບດີ. ຫຼັບດີນີ້ໄດ້ຫຼັບເລິກອີກເດ້, ຫຼັບຕັ້ງແຕ່ 10 ໂມງ, ບໍ່ນອນ 10 ໂມງນີ້ ຢ່າງຕື່ນກໍປະມານ 1 ໂມງ ຫຼືວ່າແບບຕື່ນ 6 ໂມງເຊົ້າ 5 ໂມງເຊົ້າ, ຕື່ນມາກໍເບົາຕົນເບົາໂຕ ບໍ່ງ່ວງບໍ່ງຽງ. ອັນນີ້ເຂົາເອີ້ນວ່ານອນຫຼັບດີ ຫຼັບເລິກ ແລ້ວກໍຫຼັບຍາວ. ແຕ່ບໍ່ໄດ້ໝາຍຄວາມວ່າກິນໂປຣວິຕ້າແລ້ວນອນຫຼັບເລີຍເດ້. ເຫັນເນາະ ທີ່ຈິງອັນນີ້ຄໍລາເຈນໂປຣຕີນຮູບແບບໃໝ່ ສະດວກໃນການພົກພາ, ລົດຊາດກໍແຊບ, ກິນກໍງ່າຍ. ໃນໜຶ່ງເມັດນີ້ປະກອບໄປດ້ວຍຄໍລາເຈນໂປຣຕີນ 4 ກຣາມ, ເປັນຄໍລາເຈນໂປຣຕີນໄຮໂດຣໄລທີ່ຮ່າງກາຍຂອງເຮົາສາມາດດູດຊຶມໄດ້ເຖິງ 95 ເປີເຊັນ. ບຳລຸງຫຍັງແດ່? ບຳລຸງຜິວພັນ, ບຳລຸງຜົມ, ບຳລຸງເລັບ, ບຳລຸງໄຂຂໍ້ ແລ້ວກະບຳລຸງກະດູກໃຫ້ແຂງແຮງ, ສ້າງມວນກ້າມເນື້ອ. ເວລາເຮົາກິນເຂົ້າໄປແລ້ວກະເຮັດໃຫ້ເຮົາຫັ້ນອີ່ມທ້ອງ, ກິນໄປດົນໆ ຈະເຮັດໃຫ້ຮ່າງກາຍຂອງເຮົາຫັ້ນກະຊັບ, ມັນສາມາດເປີດເອົາໄຂມັນມາເປັນກ້າມເນື້ອ. ບາງຄົນນີ້ກິນເຂົ້າໄປແລ້ວຂາເຄີຍໃຫຍ່ໆນີ້ນະ ເບົາລົງ, ນ້ອຍລົງ, ຕົ້ນຂາ, ຕົ້ນທ້ອງ, ຕົ້ນແຂນ. ສ່ວນຜູ້ໃດຮູ້ສຶກວ່າໂກນໆ ວັນໃດວັນໜຶ່ງມັນກໍຈະໄປເສີມໃຫ້ເນາະ. ອັນນີ້ນີ້ ທີ່ສຳຄັນກໍຄືເຮັດໃຫ້ເຮົານີ້ນອນຫຼັບສະໜິດຕະຫຼອດທັງຄືນ. ອັນນີ້ແມ່ນຄໍລາເຈນເນາະ. ສະຫຼຸບລວມແລ້ວ ບັດນີ້ຜົນລວມຜູ້ທີ່ກິນໂປຣວິຕ້າ ໜຶ່ງ ຈະບຳລຸງຜົມ, ອັນທີສອງ ບຳລຸງສະໝອງ. ຜົມນີ້ກໍຈະເຮັດໃຫ້ຜົມດົກ ຜົມດີ, ຜົມບໍ່ຫຼົ່ນ, ຜົມບໍ່ຂາດ. ຕອນນີ້ໄປເລີ່ມສັງເກດໄດ້ວ່າ ຫຼັງຈາກທີ່ເຮົາກິນປະມານຖົງໜຶ່ງສອງຖົງ ສະນີ້ບໍ່ຄ່ອຍຂາດ. ຂ້າພະເຈົ້າເຊັ່ນກັນທ່ານພໍ່. ຕະກີ້ໄດ້ຍິນຕັ້ງແຕ່ຄົນເພິ່ນມາເວົ້າສູ່ຟັງ, ແຕ່ດຽວນີ້ເຮົາກໍເລີ່ມສັງເກດເອົາເອງ. ຜົມດຳຂຶ້ນມາ. ຜົມບໍ່ຂາດ, ຜົມບໍ່ຂາດ, ຜົມບໍ່ຫຼົ່ນ. ຜົມບໍ່ຫຼົ່ນ. ແລ້ວກໍບຳລຸງສະໝອງ ແລ້ວກໍບຳລຸງສາຍຕາ. ຕົວນີ້ນີ້ອ້າຍໂຕ້ຍເນາະ, ອ້າຍໂຕ້ຍເຄີຍນັ້ນເນາະ. ນ້ຳຕາບໍ່ໄຫຼ ເວົ້າລ້ຽນຂຶ້ນ. ເຫດຜົນແມ່ນບຳລຸງສະໝອງ ເພາະອ້າຍໂຕ້ຍລາວເຄີຍມີບັນຫາກ່ຽວກັບດ້ານສະໝອງ, ເກີດອຸບັດຕິເຫດລົດຕຳ. ແມ່ນບໍ່? ງ່ອຍອັນນີ້ເນາະ. ຕອນນີ້ນີ້ລາວກິນເປັນຖົງທີສອງ, ລາວກິນມື້ໜຶ່ງສາມຫາສີ່ກ້ອນ. ຕອນນີ້ຕອບສະໜອງດີຂອງລາວກໍຄື ໜຶ່ງ ເວົ້າລ້ຽນຂຶ້ນ, ອັນທີສອງກໍຄືນ້ຳຕາເບື້ອງຂວາຂອງລາວນີ້ບໍ່ໄຫຼ. ມີປະສົບການຈິງເລີຍ. ແລ້ວຕົວຕໍ່ມາກໍຄືບຳລຸງກ້າມເນື້ອຫົວໃຈ, ເຮັດໃຫ້ຫົວໃຈຂອງເຮົາແຂງແຮງ, ສາມາດປ້ຳເລືອດໄດ້ປົກກະຕິ, ແລ້ວກະສ້າງມວນກ້າມເນື້ອ, ແລ້ວກະເບີນໄຂມັນ, ເຮັດໃຫ້ເຮົາຟິດເຟີມ. ທີ່ສຳຄັນຜິວດີ. ກິນໄປກິນມາງາມຂຶ້ນ, ກິນໄປກິນມາຫຼໍ່ຂຶ້ນ. ນີ້ ຜູ້ຂ້ານີ້ກໍເລີ່ມຫຼໍ່ຂຶ້ນຕາມລຳດັບ. ອາຈານສັງເກດເນາະ, ໂດຍສະເພາະຜູ້ທີ່ມີບັນຫາກ່ຽວກັບຂໍ້ເຂົ່າ, ພໍ່ຜູ້ແຂງລອງເບິ່ງວ່າມີບັນຫາບໍ່ດ້ານຂໍ້ເຂົ່ານີ້, ລອງເອົາໄປກິນເບິ່ງ. ທຸກຄົນທີ່ວ່າ ເຂົາເອີ້ນວ່າຂໍ້ເຂົ່າແໜ້ນຂຶ້ນ, ຈາກຍ່າງຂຶ້ນຊັ້ນສາມ ມີການເມື່ອຍ, ມີການຫອບ, ມີການປວດເຂົ່າ, ຍ່າງຂຶ້ນຊັ້ນສາມບໍ່ເມື່ອຍບໍ່ຫອບ, ບໍ່ມີການປວດເຂົ່າ. ລອງເບິ່ງ, ລອງໄປຮອດປຶບນີ້ ຜູ້ໃດທີ່ມັກໄປຮ້ານອັນສາຍໃຈເນາະ, ຮູ້ສຶກວ່າຢູ່ນີ້ເປັນລູກຄ້າທ່ານ. ລອງຍ່າງຂຶ້ນໄປ ແລ້ວຍ່າງໄປຮອດຊັ້ນໜຶ່ງ ແລ້ວຍ່າງຂຶ້ນຕົງໄປຫາຮອດຫ້ອງຄາຣາໂອເກະ ຮອດຊັ້ນສາມ ລອງເບິ່ງ ມີການຫອບບໍ່? ມີການເມື່ອຍບໍ່? ທຽບໃສ່ເມື່ອກ່ອນທີ່ເຮົາບໍ່ໄດ້ກິນ. ລອງເບິ່ງ. ບາງຄົນຂຶ້ນໄປຮອດແຖວຫ້ອງນ້ຳ ມັນກໍຢາກພັກແລ້ວ ແມ່ນບໍ່? ເອົານີ້ແຫຼະ ເອົານີ້ແຫຼະ ມັນຈຳເປັນຕ້ອງຂຶ້ນໄປພຸ້ນແຫຼະ ແມ່ນບໍ່? ທີ່ຈິງມັນບົ່ງບອກຄືຫຍັງ? ບົ່ງບອກວ່າເຈົ້າບໍ່ຢາກຂຶ້ນສູງ ເຈົ້າເມື່ອຍ ແມ່ນບໍ່? ແລ້ວກໍເລັບ ທີ່ສຳຄັນລວມແລ້ວກໍຄືເຮັດໃຫ້ຮ່າງກາຍຂອງເຮົາແຂງແຮງສົມບູນເພີເຟັກເນາະ. ສະນັ້ນຄວນກິນຢູ່ໃນໂປຣວິຕ້ານີ້. ເອົາ ມີເທົ່ານີ້ລະ ເລື່ອງສິນຄ້າ. ມີຜູ້ໃດສົນໃຈກໍລະນີພິເສດ? ມິສເຕີ ກູດຈອບ ໝົດແລ້ວບໍ່ຖົງໜຶ່ງ?